ຂໍ້ທີສີ່ເພິ່ນໃຫ້ວ່າ ຈົ່ງຊອກຫາເສັ້ນຜ່າໃຈກາງຂອງດວງຈັນ ໂດຍເຮົາຮູ້ວ່າມຸມຂອງມັນເທົ່າກັບ 0.5 ອົງສາ ແລ້ວໄລຍະຫ່າງລະຫວ່າງດວງໜ່ວຍໂລກຫາດວງຈັນເທົ່າກັບ 38 ຄູນ 10 ກຳລັງ 8 ກິໂລແມັດ ແລ້ວ D ເສັ້ນຜ່າໃຈກາງເທົ່າກັບເທົ່າໃດ? ກ່ອນເຮົາຈະມາແກ້ເນາະ ເຮົາຕ້ອງ